ຝາກ ເອົາຂະໜົມມາຝາກ. ໂດຍ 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 ໂດຍ. ບໍ່ມີຫຍັງມາຝາກມາຕ້ອນ ເພິ່ງພາບໍ່ໄດ້ເນາະ. ໂດຍ. ເຄີຍນ້ຳຕາແບບໄຫຼອອກເລີຍປະ? ໂດຍ ຈົນບາງເທື່ອກໍຈົນໄຫ້ສະອື່ນພຸ້ນແຫຼະ. ຈົນສະອື່ນເລີຍ. ແບບວ່າມັນຄິດໄປຄິດມາແລ້ວມັນໄຫ້ເອງເນາະ ນ້ຳຕາອອກເນາະ. ໂດຍ. ຕອນນັ້ນຄືຊິແບບວ່ານ້ອງນີ້ມີບັນຫາແຮງເນາະ. ໂດຍ. ເຈົ້າວ່າບໍ່? ໂດຍ. ເພາະວ່າ ເພາະບໍ່ແມ່ນຫຍັງດອກ ເພາະວ່າຂ້ອຍເຄີຍນະ ຍາມເຮົາແບບມີຄວາມທຸກແຮງ ແບບແນມຫາຜູ້ໃດກໍບໍ່ເຫັນເລີຍນະ. ເຫັນແຕ່ວ່າບາງເທື່ອເຂົາກໍເຫັນເຮົາແບບວ່າມີແຕ່ເຂົາວ່າເຮົາບໍ່ດີຢ່າງດຽວນະເນາະ. ໂດຍ. ເຈົ້າວ່າບໍ່? ບາງເທື່ອເຂົາເອົາບັນຫາອັນດຽວນະມາຕັດສິນເຮົາແລ້ວວ່າ ເຮົາບໍ່ດີແລ້ວ. ໂດຍ. ເຈົ້າວ່າບໍ່? ໂດຍ. ແລ້ວເຂົາກໍເລີຍຕັດສິນເຮົາເລີຍວ່າເຮົາບໍ່ດີແລ້ວ. ເຂົາກໍເລີຍບໍ່ຢາກຊ່ອຍ ເຈົ້າວ່າບໍ່? ໂດຍ. ມັນໄກບ້ານໄກເມືອງແດ່. ໂດຍ. ຄັນໄປຫຼາຍຄົນກໍ ໃນໃຈດຽວນີ້ກໍ ໂອ້ ຄິດຍັງຢາກໄດ້ໂທລະສັບຢູ່ ແຕ່ກໍ ໂອ້ ຄິດເງິນຍັງບໍ່ໄດ້. ຢາກໄດ້ໂທລະສັບບໍ່? ໂດຍ. ໂອ້ ຢາກໄດ້. ຢາກໄດ້ ເອົາໄວ້ເຮັດຫຍັງນະ ຄັນໄດ້? ໂອ້ ພໍໄວ້ເບິ່ງແຄ່ແນ່. ແບບເຮົາຢູ່ແບບນີ້ເນາະ ເຮົາພັດບໍ່ມີແນວເບິ່ງ ບາງເທື່ອກໍຢູ່ບໍ່ມ່ວນ. ໂອ້ ຢາກມີໂທລະສັບຄືໝູ່ແຄ່ແນ່. ສະແດງໝູ່ນີ້ມີໂທລະສັບເບິດຊຸຄົນ? ໂດຍ. ໂອ້ ສະແດງວ່າເຈົ້າບໍ່ມີຊະເນາະ. ໂດຍ. ກໍຢາກມີຄືໄວລຸ້ນເຂົາແດ່ເນາະ. ໂດຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຈະມາຫານ້ອງພັດ ພໍ່ແມ່ພີ່ນ້ອງຫຼາຍຄົນກະຕິດຕາມເລື່ອງລາວນ້ອງພັດມາຫຼາຍຄລິບຫຼາຍຊ່ອງ. ມື້ນີ້ບ່າວນົງກໍມາຜູ້ດຽວ ກໍເລີຍມາເອົາຂະໜົມມາຝາກເພິ່ນໄປພີ່ນ້ອງ. ເມື່ອກ່ອນນີ້ເຫັນເພິ່ນໄປຫາໝາກຂອກໝາກຂາມໄປພີ່ນ້ອງເນາະ. ໄປເບິ່ງນຳກັນເລີຍໄປພີ່ນ້ອງ. ກະເຊິ່ງບ່າວນົງກະ ມາແຕ່ລະເທື່ອກະເຫັນແຕ່ເຮືອນຫຼັງນ້ອຍໆເພິ່ນນີ້ແລ້ວໄປພີ່ນ້ອງເນາະ. ອາກາດຊ່ວງນີ້ກະໜາວ ເລີ່ມກັບມາໜາວອີກແລ້ວໄປພີ່ນ້ອງ. ກາງຄືນນີ້ໜາວເນາະໄປພີ່ນ້ອງ. ດຽວຊິເອົາຂະໜົມມາຝາກເພິ່ນ. ພໍດີນ້ອງເພິ່ນກໍຄືຊິຢູ່ໃນເຮືອນແຫຼະ ເຫັນເມື່ອກີ້ເພິ່ນຍ່າງໄປຍ່າງມານະ. ພໍດີຕອນນີ້ກໍປະມານ 11 ໂມງພໍດີໄປພີ່ນ້ອງ 11 ໂມງພໍດີໄປພີ່ນ້ອງ. ເພິ່ນຄືຊິບໍ່ໄດ້ໄປໃສ ຊ່ວງຫຼາຍເຂົາຊິໄປກັນແຕ່ຊ່ວງເຊົ້າໆໃຫ້ພີ່ນ້ອງນະ. ຊ່ວງເຊົ້າໆເຂົາຊິໄປຫາຢູ່ຫາກິນ ຊ່ວງທ່ຽງໆນີ້ກະເຂົາຈະກັບມາຫາກິນເຂົ້າໃຫ້ພີ່ນ້ອງນະ. ຊ່ວງທ່ຽງໆເຂົາຈະກັບມາຫາກິນເຂົ້າກິນນ້ຳ. ມື້ນີ້ກໍເລີຍມີຂະໜົມມາຝາກເພິ່ນໃຫ້ພີ່ນ້ອງ ບໍ່ມີອີ່ຫຍັງມາໃຫ້ເພິ່ນ. ມາຖ່າຍຫຼາຍເທື່ອກໍບໍ່ໄດ້ມີຫຍັງມາຕ້ອນ. ນີ້ແຫຼະເຮືອນເພິ່ນໃຫ້ພີ່ນ້ອງ ມີແຕ່ເສົາອັກຊາກໃຫ້ພີ່ນ້ອງເອີຍເນາະ. ລູກກຳພ້າພໍ່ກຳພ້າແມ່ ບໍ່ຮູ້ວ່າຊິເພິ່ງພາໃຜ ໄຄແຕ່ມີລຸງປ້າທີ່ຄອຍຊ່ອຍເຫຼືອ ໃຫ້ຢູ່ໃຫ້ນ້ຳໃຫ້ເຂົ້າກິນໄປພີ່ນ້ອງ. ຄັນເຈີກັບຊີວິດເຮົານີ້ກໍຊິເປັນຈັ່ງໃດເນາະ. ຊີວິດເຮົາໃຜກໍບໍ່ຢາກພໍ້ແບບນີ້ດອກ ແຕ່ວ່າບາງເທື່ອ ເມື່ອມັນພໍ້ແລ້ວກໍຕ້ອງສູ້ຊົນທົນເອົາພີ່ນ້ອງນະ. ເພິ່ນກໍຢາກຢູ່ອິດສະຫຼະຜູ້ດຽວນີ້ແຫຼະ ເພິ່ນກໍເລີຍມາປຸກກະຕ໊ອບຢູ່ຜູ້ດຽວໃຫ້ພີ່ນ້ອງເນາະ. ນີ້ເພິ່ນກໍໄດ້ມ້າງອອກມາເລີຍເດ້ພີ່ນ້ອງ ພວກໃບນີ້. ໂອ້ ມ້າງອອກມາແລ້ວ. ປາດໂທ້ ໄປ ຂຶ້ນໄປຫາເພິ່ນ ເພິ່ນຄືຊິຢູ່ ເຫັນລອງເທົ້າຢູ່. ເຫັນເກີບຄູ່ໃຈເພິ່ນ ເພິ່ນຄືຊິຢູ່ເທິງ. ມີຄົນຢູ່ບໍ່ນໍ? ໂອ້ ມີ ໄປພີ່ນ້ອງ ໄປ ຂຶ້ນໄປຫານ້ອງພັດກັນດີກວ່າ. ໂອ້ ຂຶ້ນມາເທື່ອນີ້ກ້ຽງເລີຍ. ໂດຍ. ຄືມີຊີ້ນ. ຊື້ ຊື້ບໍ່? ໂດຍ. ໂອ້ ມີຊີ້ນ ມີມາມ່າ ປາກະປ໋ອງພ້ອມ. ປາດໂທ້ ສຸດຍອດ ສຸດຍອດ. ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ເຮັດຫຍັງມື້ນີ້? ຈັກ ບໍ່ໄດ້ເຮັດຫຍັງ. ແລ້ວບໍ່ໄດ້ໄປຂຶ້ນມະຂາມບໍ່ມື້ນີ້? ບໍ່. ໂອ້ ເມື່ອຍ. ເປັນໃດຄືເມື່ອຍ? ເມື່ອຍ ໄປຂຶ້ນເລື້ອຍໆ. ໂອ້ ເຖິງບໍ່ມີມະຂາມເກັບແດ່. ເອີຍ ມະຂາມເລີ່ມຊິເບິດຍາມແລ້ວ. ໂດຍ. ໂອ້ ມະຂາມເລີ່ມຊິເບິດຍາມແລ້ວ. ປາດ ນຶກວ່າເມື່ອຍຫາເງິນດອກ. ກະເມື່ອຍແດ່. ເອີ ຄັນໄປກຸງເທບກຸງໄທນີ້ ໄປບໍ່ນີ້? ຮະ ກ້າໄປບໍ່ຜູ້ດຽວ? ຍັງບໍ່ກ້າ. ບໍ່ກ້າບໍ່? ໂດຍ. ໂອ້ ຄັນໄປກັບໝູ່ນີ້ໄປໄດ້? ໂດຍ. ໂອ້ ມີໝູ່ໄປກຸງເທບບໍ່ໃນບ້ານເຮົາ? ຈັກ ຄືບໍ່ໄດ້ຖາມ. ບໍ່ ໝູ່ເຈົ້ານີ້ມີຢູ່ບໍ່ ຜູ້ໄປກຸງເທບ? ຜູ້ໄປກ່ອນນະມີຢູ່ບໍ່? ມີຢູ່ ເຂົາອາປຸຍຫັ້ນເດ້. ເອີ ອາປຸຍເນາະ. ເອີ ເພິ່ນໄປເຮັດງານຫຍັງດຽວນີ້? ຈັກ. ໂອ້ ແຕ່ວ່າໄດ້ຍິນວ່າໄປກຸງເທບແລ້ວ ກັບເມຍເພິ່ນນະບໍ່? ໂດຍ. ໂອ້ ຄັນມີຜູ້ເຮັດບັດໃຫ້ນີ້ ເຈົ້າຊິໄປບໍ່? ຮະ ຫຼືຈັ່ງໃດ ຫຼືແບບວ່າຢ້ານບໍ່ມ່ວນ? ກໍຍອມຮັບວ່າບໍ່ມ່ວນແຫຼະຢູ່ກຸງເທບ ຄືຊີວິດຢູ່ກຸງເທບ ຊີວິດຫາເງິນ. ໂດຍ. ເອີ ມັນກໍບໍ່ມ່ວນຄືຢູ່ບ້ານເຮົາ. ຢູ່ບ້ານເຮົານະມ່ວນ ແຕ່ອະນາຄົດເຮົາຫັ້ນຊິບໍ່ມີຫຍັງ ຄັນຢູ່ໃນບ້ານເຮົາ ຄັນເຮົາບໍ່ເກັ່ງອີ່ຫຼີອີ່ຫຼໍຢູ່ບ້ານເຮົາ. ໂດຍ. ເອີ ຄັນຢູ່ບ້ານເພິ່ນນະ ຕັດຫຍ້າຕັດຍຸງກໍໄດ້ເງິນແລ້ວໃດ໋. ໂດຍ. ເອີ ເສຍຫຍ້າກໍໄດ້ເງິນ ປູກຫຍ້າກໍໄດ້ເງິນ ປູກຕົ້ນບອກຕົ້ນໄມ້ໄດ້ເງິນເບິດ. ເອີ ທຸກຢ່າງເຂົາຄິດເປັນເງິນເບິດຢູ່ປະເທດໄທ. ນັ້ນແຫຼະ ຈັ່ງວ່າແນະນຳນ້ອງວ່າ ຄັນໄປກຸງເທບນີ້ໜ້າຕາເຈົ້າດີເດ້. ໂດຍ. ໄປເປັນເດັກເສີບນີ້ກໍໄດ້ເດ້. ໄປເປັນເດັກເສີບບໍ ໄປເປັນ ຫຼືເຮົາຖະໜັດຂຶ້ນຕົ້ນໄມ້ກໍໄປງານທຸລຽນເລີຍ. ໂດຍ. ເຄີຍໄດ້ຍິນບໍ່ງານທຸລຽນ? ເຄີຍຢູ່. ເອີ ເຄີຍຂຶ້ນຕົ້ນໄມ້ ຂຶ້ນໂຍງຕົ້ນໄມ້ ເງິນເດືອນດີ ເດືອນລະ 9,000 ກິນເຂົ້າເຂົາ ກິນເຂົ້ານຳເຂົາ ຢູ່ກໍສະບາຍ ໝ່ອງກໍເປັນເຮືອນ ຢູ່ປ່າຢູ່ດົງຄືກັນນັ້ນແຫຼະ ເພາະວ່າເປັນສວນທຸລຽນ ແນວຢູ່ແນວກິນບໍ່ອຶດ. ບາງຄົນເຂົາດຸ ເຂົາຢູ່ ເຂົາກໍໄປຫາເລີຍ ແຖວປ່າເດ້. ເຈົ້າຍັງເປັນຄົນມັກຫາ ຫາຢູ່ຫາກິນ ໂອ້ຍ ແຮງໝານ. ແລ້ວບັດນີ້ໄປຢູ່ພຸ້ນ ເງິນນີ້ຊັ້ນຊິເກັບ ເດືອນລະ 9,000 ເດືອນລະ 10,000 ເພິ່ນກໍຂຶ້ນໄປເລື້ອຍໆ ຕາມທີ່ເຮົາດຸ. ປີໜຶ່ງນີ້ເພິ່ນໃຫ້ໂບນັດພ້ອມເດ້ ຄັນເຈົ້າຢູ່ຄົບເປັນປີ 20,000 40,000 ພຸ້ນ ແລ້ວແຕ່ທຸລຽນມັນ ເຂົາຂາຍດີ. ໂອ້ຍ ສຸດຍອດ. ບໍ່ຄິດຢາກໄປບໍ່ວ່າລະກະ? ຮະ? ຢາກໄປຢູ່ບາງເທື່ອກໍໄດ້. ເອີ ແຕ່ຍັງບໍ່ກ້າປານໃດ. ນັ້ນ ຄາແຕ່ບໍ່ກ້ານີ້ເນາະ. ໂດຍ. ໄປຜູ້ດຽວກໍຢ້ານແດ່. ຢ້ານຫຍັງ ຄິດວ່າ ເອົາ ຄັນໄປປະເທດໄທ ຢ້ານໂຕຫຼັກໆ ຢ້ານເຂົາເອົາໄປຂາຍ ຢ້ານເຂົາເອົາໄປ ບໍ່ມີດອກຂາຍນະ ຢ້ານເຂົາເອົາໄປຕົວະ ບໍ່ຈັກຊິຕົວະອີ່ຫຍັງ. ເອີ ວ່າຄັນເຮົາບໍ່ມີໂທລະສັບກໍຍາກເດ້ເນາະ. ໂດຍ. ຄັນສ່ວນຫຼາຍຄົນມີໂທລະສັບກໍຊິໄປງ່າຍ ຕິດຕໍ່ຫາໝູ່ໄດ້ງ່າຍເນາະ. ເອີ ເພາະວ່າຄຸມື້ນີ້ມັນຕ້ອງຕິດຕໍ່ກັນທາງເຟສບຸກ ພໍ່ແມ່ພີ່ນ້ອງ. ແມ່ນຄວາມນ້ອງຢູ່ ຄັນໄປແບບມືເປົ່າ ບໍ່ມີຫຍັງໄປນຳບະ ສ່ຳວ່າໄປ ສ່ຳກັບອັນຍ່າງເຂົ້າດົງແບບມືດໆນີ້ແຫຼະ ຈັກຊິຕຳອີ່ຫຍັງ. ນີ້ຂະໜົມມາຝາກ ເອົາຂະໜົມມາຝາກ. ໂດຍ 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 ບໍ່ມີຫຍັງມາຝາກມາຕ້ອນ. ເອີ ອ້າຍລາວເພິ່ນມາບໍ່ວານນີ້? ບໍ່. ໂອ້ ເຫັນເມື່ອກ່ອນຄືວ່າ ຄືໄປຂຶ້ນມະຂາມແຫຼະ ອ້າຍລາວເພິ່ນໄປເຫັນເຈົ້າຂຶ້ນມະຂາມບໍ່? ໂດຍ. ເອີ ໄປຂຶ້ນຢູ່ໃສ? ແຖວນີ້ບໍ່? ໂດຍ. ກໍເລີຍເພິ່ນຮ້າຍແລ້ວກໍຢ່າເລີຍ. ໃຜຮ້າຍ? ປ້າ. ເພິ່ນຄືຮ້າຍ? ຈັກ. ໂອ້ ຮ້າຍເລື່ອງແບບໃດຄືວ່າຮ້າຍ? ບໍ່ໃຫ້ບັກລົງ. ໂອ້ ບໍ່ໃຫ້ບັກ ເຖິງເພິ່ນບໍ່ໃຫ້ເກັບແດ່ນະ. ໂອ້ ຂອງເພິ່ນບໍ່? ບໍ່ ຂອງແຕ່ປູ່ແຕ່ຍ່າພຸ້ນ. ໂອ້ ກົກມະຂາມ ແລ້ວເພິ່ນບໍ່ໃຫ້ເກັບ. ຂອງປູ່ຂອງຍ່າ ເຈົ້າວ່າເພິ່ນບໍ່ໃຫ້ເກັບຫຼາຍບໍ່? ບໍ່ຈັກ ຫຼືວ່າບໍ່ໃຫ້ເກັບເລີຍ? ເອີ ບໍ່ໃຫ້ເກັບເລີຍຫັ້ນແຫຼະ. ໂອ້ ເອີເນາະ ປ່າຜູ້ໃດນະ? ປ່ານີ້ເດ້ ປ່າໄກໆ. ໂອ້ ເອີ ເພິ່ນອາດຈະບໍ່ໃຫ້ ຢ້ານມັນຫ້ຽນແມ່ນບໍ່? ຢ້ານມັນເບິດ ຢ້ານມັນຫ້ຽນ ບໍ່ຈັກເນາະ. ໂດຍ ຄັນບັກກໍຄືວ່າເຮົາບັກ ບັກຄັກບັກແນ່ກໍຢ້ານມັນຫ້ຽນ ຢ້ານມັນເບິດ ອາດຈະແມ່ນຄວາມເພິ່ນ ກໍບໍ່ເປັນຫຍັງດອກເນາະ. ໂດຍ ບໍ່ໃຫ້ເກັບກໍບໍ່ເປັນຫຍັງ. ນັ້ນແຫຼະຈັ່ງວ່າ ຄັນໄປກຸງເທບນີ້ເໝາະເລີຍເຈົ້າ. ເອີ ບໍ່ຕ້ອງໄປໄກດອກ ແຖວໂຄລາດ ແຖວອີສານເຮົານີ້. ບໍ່ແນ່ເດ້ ດົນໄປເຈົ້າກໍໄດ້ຫາມີຜູ້ສະໜັບສະໜູນ ໂດຍ ເຮັດພາສປອດ. ເອີ ເຈົ້າບໍ່ມີສຳມະໂນຄົວເດ້ເນາະ. ໂດຍ ສຳມະໂນຄົວນີ້ເຈົ້າຂຶ້ນກັບໃຜ? ບໍ່ຈັກ. ບໍ່? ໂດຍ ເອົາເລີຍ ສຳມະໂນຄົວກໍບໍ່ມີເດີ ພໍ່ແມ່ພີ່ນ້ອງ ຄືສຳເນົາທະບຽນບ້ານນັ້ນແຫຼະ ເພິ່ນກໍບໍ່ມີ. ຄັນບໍ່ມີກໍໄປຍາກເດ້ເນາະ. ທຸກມື້ນີ້ມັນຕ້ອງມີບັດສຳມະໂນທະບຽນບ້ານ ບັດປະຊາຊົນ ໃຫ້ພີ່ນ້ອງເນາະ. ເພິ່ນເຮັດຫຍັງຫັ້ນນະ? ຄື ນັ່ງຫຼິ້ນກິນເຫຼົ້າແລ້ວ. ເອີ ສັງສັນ ຜູ້ເຖົ້າເນາະ. ໂດຍ ບໍ່ມີຫຍັງວຽກ ບໍ່ມີຫຍັງເຮັດ ຜູ້ເຖົ້າຊີ້ແຫຼະ ແກ້ໜາວ. ແຕ່ພໍ່ແມ່ພີ່ນ້ອງ ນີ້ແຫຼະຊີວິດນ້ອງພັດ ພໍ່ແມ່ພີ່ນ້ອງເອີຍ. ອີຫຍັງໃນຄອງນີ້ຄືສຽງແຄກໆ? ກະປອມສອງໂຕ. ໂອ້ ນຶກວ່າກະປອກກະປູ. ຮ້ອນຍາມຝົນນີ້ ໂອ້ ຢ້ານ ໂອ້ຍ ບໍ່ເຫຼືອແລ້ວແບບນີ້ເນາະ. ຍາມຝົນນີ້ບໍ່ເຫຼືອແລ້ວ ບໍ່ຢູ່ແລ້ວແບບ ເບິ່ງໄປພີ່ນ້ອງ ຢູ່ແຕ່ໂຄງມັນ ໂຄງນີ້ແໜ້ນໜາຖາວອນຢູ່. ຈ້ະ ຄັກໆໆ. ເອີ ໄປພີ່ນ້ອງ ຊີວິດນ້ອງພັດ ນີ້ແຫຼະ ຜູ້ໃດບໍ່ພໍ້ກໍບໍ່ຮູ້ດອກຄວາມຮູ້ສຶກນະ ຄວາມຮູ້ສຶກນ້ອງເພິ່ນກໍຊິຢາກມີຢາກໄດ້ຄືໝູ່ຄືເພິ່ນນັ້ນແຫຼະ ໃຫ້ເພິ່ນເອົາ. ເພາະວ່ານ້ອງກໍຢູ່ຫົວດຽວກະທຽມລີບ ຈັກຊິເພິ່ງພາຜູ້ໃດ. ລຸງປ້າກະຄືວ່າແຫຼະ ເພິ່ນກະມີລູກມີຫຼານ ເຮົາກະບໍ່ມີພໍ່ ມີແມ່ພັດບໍ່ຢູ່. ເອີ ຈັກຊິເຮັດຈັ່ງໃດ ຈັກວ່າແມ່ເພິ່ນກະເຫັນບໍ່ ຈັກຖ່າຍວິດີໂອແບບນີ້ ບໍ່ຈັກ ບໍ່ຈັກ. ໂດຍ ເອີ ຈັກແມ່ຢູ່ ຈັກແມ່ເປັນເນາະ. ໂດຍ ເອີ ກໍແຕ່ວ່າທີ່ຫຼັກໆນີ້ຢູ່ຢູ່ດອກ ແຕ່ວ່າບໍ່ຮູ້ວ່າເພິ່ນເບິ່ງ ເພິ່ນເບິ່ງຢູ່ບໍ່ເນາະ. ເອີ ຫຼືວ່າລູກນີ້ກະຖືວ່າລຳບາກ. ເອີ ບາງເທື່ອກໍເພິ່ນຄິດວ່າລູກນີ້ຢູ່ມ່ວນແລ້ວກໍບໍ່ຈັກ. ໂອ້ ແຕ່ທີ່ຈິງບໍ່ຮູ້ດອກ ວ່າເຮົາ ວ່າເຮົາທຸກສ່ຳໃດເນາະ. ໂດຍ ເອີ ເພິ່ນກໍຄິດ ຈັກເພິ່ນຄິດຫຼືບໍ່ຄິດ. ໂດຍ ຈັກເພິ່ນຄິດຈັກບໍ່. ເອີ ເຈົ້າຊິຝາກຫຍັງຫາເພິ່ນຊະ ເອົ້າ ຫາເພິ່ນເບິ່ງ ຫາບຸນວິດີໂອນີ້ຮອດ ໃຫ້ຮອດແມ່. ເອີ ເຈົ້າຊິຝາກຫາແມ່ວ່າຈັ່ງໃດ ວ່າໃຫ້ຄິດຮອດຄິດເຖິງລູກຢູ່ບໍ່? ເອີ ລອງຖາມເພິ່ນດູນັ້ນນະ. ຢາກຊິຖາມ ບໍ່ຮູ້ວ່າຊິວ່າຈັ່ງໃດເນາະ. ໂດຍ ຄັນວ່າຄິດຮອດກໍມາຫາລູກ ມາຢ້ຽມຢາມລູກ ໂທຫາລູກກໍຍັງດີເນາະ. ໂດຍ ອັນນີ້ແຫຼະ ເປັນໄປ ຈັກເປັນດີເປັນຮ້າຍ ເພິ່ນກໍບໍ່ໄດ້ບອກບໍ່ໄດ້ກ່າວ. ຍາມນີ້ເຮົາອາດຈະບໍ່ຄິດຮອດເພິ່ນເດ້ ຫຼືເຈົ້າກໍຄິດຮອດຢູ່ບໍ່? ຄິດຢູ່. ເອີ ສ່ຳຕອນນີ້ເຈົ້າອາດຈະບໍ່ຄິດຮອດແຮງ. ໂດຍ ຕອນເຈົ້າບໍ່ສະບາຍ ຕອນເຈົ້າເຈັບໄຂ້ໄດ້ປ່ວຍ ຕອນເຈົ້າແບບມີຄວາມທຸກຫຼາຍໆ. ໂດຍ ເຈົ້ານ້ຳຕາຊິໄຫຼອອກໂລດ. ໂອ້ຍ ນ້ຳຕາໄຫຼສອງສາມເທື່ອ. ບໍ່? ໂດຍ ຄິດໄປທົ່ວໝົດ. ເອີ ຄິດວ່າແມ່ປະເຮົາ ແມ່ຖິ້ມເຮົາແລ້ວບໍ່? ໂດຍ ຈັ່ງຊີ້ເນາະ ຄິດວ່າຜູ້ໃດກັບພີ່ນ້ອງປ້າລຸງກໍເຂົາຖິ້ມໝົດແລ້ວ. ໂອ້ ໄປຈັກຊິເພິ່ງໃສ່ໃຜ ບໍ່ມີ. ແບບວ່າແນມຫາຜູ້ໃດກະເພິ່ງພາບໍ່ໄດ້ເນາະ. ໂດຍ. ເຄີຍນ້ຳຕາແບບໄຫຼອອກເລີຍປະ? ໂດຍ ຈົນບາງເທື່ອກໍຈົນໄຫ້ສະອື່ນພຸ້ນແຫຼະ. ຈົນສະອື່ນເລີຍ. ແບບວ່າມັນຄິດໄປຄິດມາແລ້ວມັນໄຫ້ເອງນັ້ນເນາະ ນ້ຳຕາອອກເນາະ. ໂດຍ. ຕອນນັ້ນຄືຊິແບບວ່ານ້ອງນີ້ມີບັນຫາແຮງເນາະ. ໂດຍ. ເຈົ້າວ່າບໍ່? ໂດຍ. ເພາະວ່າ ເພາະບໍ່ແມ່ນຫຍັງດອກ ເພາະວ່າເຄີຍ ຂ້ອຍເຄີຍນະ ຍາມເຮົາແບບມີຄວາມທຸກແຮງ ແບບແນມຫາຜູ້ໃດກໍບໍ່ເຫັນເລີຍນະ. ເຫັນແຕ່ວ່າບາງເທື່ອເຂົາກໍເຫັນເຮົາແບບວ່າມີແຕ່ເຂົາວ່າເຮົາບໍ່ດີຢ່າງດຽວນະເນາະ. ໂດຍ. ເຈົ້າວ່າບໍ່? ບາງເທື່ອເຂົາເອົາບັນຫາອັນດຽວນະມາຕັດສິນເຮົາແລ້ວວ່າ ເຮົາບໍ່ດີແລ້ວ. ໂດຍ. ເຈົ້າວ່າບໍ່? ໂດຍ. ແລ້ວເຂົາກໍເລີຍຕັດສິນເຮົາເລີຍວ່າເຮົາບໍ່ດີແລ້ວ. ເຂົາກໍເລີຍບໍ່ຢາກຊ່ອຍ ເຈົ້າວ່າບໍ່? ໂດຍ. ນີ້ນ້ອງເພິ່ນກໍຄືຊິຮູ້ສຶກແບບນີ້ແຫຼະພີ່ນ້ອງ ເພາະວ່າລົດໄຖເພິ່ນຊິເຂົ້າບໍ່? ຜູ້ໃດ ຄືແຕ່ງໂຕດີແທ້ລະ. ໂອເຄ ພີ່ນ້ອງ ອັນນີ້ຄືຄວາມຮູ້ສຶກຂອງນ້ອງເພິ່ນ. ບ່າວນົງກໍເຂົ້າໃຈຄວາມຮູ້ສຶກດອກ ເພາະວ່າເຈົ້າຂອງກໍເຄີຍພໍ້ບັນຫາຊ່ວງແບບວ່າຊ່ວງປູ້ນ 4-5 ປີຄືນຫຼັງ. ຊີວິດຄົນເຮົານີ້ ບາງເທື່ອຍາມບໍ່ມີພໍ່ບໍ່ມີແມ່ນີ້ ຍາມເຮົາພໍ້ກັບບັນຫາແຮງໆ ພໍ້ກັບບັນຫາຊີວິດ ນ້ຳຕາມັນຊິພາກອອກມາຈາກຕາເລີຍ ແບບມັນອອກມາເອງ. ກໍວ່າມັນອອກມາເອງ ແບບມັນຊິຄິດຮອດ ຄິດຮອດແມ່ ຄັນວ່າ ຄັນແມ່ຍັງເຫຼືອ. ຄິດຮອດແມ່ ມັນຄິດໄປເອງວ່າ ເຂົາປະເຂົາຖິ້ມເຮົາແລ້ວບໍ່? ບາງເທື່ອບາງສິ່ງບາງຢ່າງນ້ອງເຂົາກະ ມັນຢູ່ໃນສັງຄົມທີ່ຕ້ອງມີໝູ່ມີຄູ່ ພໍ່ແມ່ລຸງປ້າບາງເທື່ອກໍຕັດສິນເຮົາແຄ່ວ່າ ເປັນຄົນບໍ່ດີ ເປັນຄົນເປັນຈັ່ງຊັ້ນຈັ່ງຊີ້. ບາງເທື່ອເຮົາກໍຄວນຈະໃຫ້ໂອກາດ ພີ່ນ້ອງນະ. ຖ້າເດັກນ້ອຍມັນມີຄົບສົມບູນແລ້ວ ເຂົາອາດຈະບໍ່ເປັນຢ່າງທີ່ຄິດກໍໄດ້ ພີ່ນ້ອງນະ. ໄປພີ່ນ້ອງ ມື້ນີ້ກໍສ່ຳນີ້ແຫຼະ. ຖາມໃຫ້ນ້ອງວ່າຊິໄປກຸງເທບ ນ້ອງກໍບໍ່ກ້າປານໃດເພິ່ນວ່າ ມັນໄກບ້ານໄກເມືອງແດ່. ໂດຍ. ຄັນໄປຫຼາຍຄົນກໍ ໃນໃຈດຽວນີ້ກໍ ໂອ້ ຄິດຍັງຢາກໄດ້ໂທລະສັບຢູ່ ແຕ່ກໍ ໂອ້ ຄິດເງິນຍັງບໍ່ໄດ້. ຢາກໄດ້ໂທລະສັບບໍ່? ໂດຍ. ໂອ້ ຢາກໄດ້. ຢາກໄດ້ ເອົາໄວ້ເຮັດຫຍັງນະຄັນໄດ້? ໂອ້ ພໍໄວ້ເບິ່ງແຄ່ແນ່. ແບບເຮົາຢູ່ແບບນີ້ເນາະ ເຮົາພັດບໍ່ມີແນວເບິ່ງ ບາງເທື່ອກໍຢູ່ບໍ່ມ່ວນ. ໂອ້ ຢາກມີໂທລະສັບຄືໝູ່ແຄ່ແນ່. ສະແດງໝູ່ນີ້ມີໂທລະສັບເບິດຊຸຄົນ? ໂດຍ. ໂອ້ ສະແດງວ່າເຈົ້າບໍ່ມີຊະເນາະ. ໂດຍ. ກໍຢາກມີຄືໄວລຸ້ນເຂົາແດ່ເນາະ. ໂດຍ. ກໍຈະໄດ້ຕິດຕໍ່ກັນງ່າຍແຫຼະຄັນມີກະ. ໂອ້ ໄປພີ່ນ້ອງ ນ້ອງກໍຢາກໄດ້ໂທລະສັບ ບໍ່ໄດ້ຕິດຕໍ່ ລຸ້ນປຸ່ມກົດເອົາບໍ່? ບໍ່ ລຸ້ນສຳຜັດນີ້ແຫຼະ. ພໍໄດ້ເບິ່ງນັ້ນເບິ່ງນີ້ເນາະ. ໂດຍ. ໂດຍໆ ເຂົ້າໃຈ ເຂົ້າໃຈ. ໂຕ ໂຕ ໄປພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຈະໄດ້ອຳລາພາຈາກນ້ອງພັດໄປກ່ອນ. ມື້ນີ້ດິ່ງມາແຕ່ເຮືອນມາຫານ້ອງພັດ ເພາະວ່ານີ້ບໍ່ໄດ້ມາ ພີ່ນ້ອງ ກໍເຫັນເພິ່ນຢູ່ເຮືອນຢູ່ ວ່ານ້ອງກໍໄປວຽກ ໂອ້ນ ບັກໄກໆ. ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນເດີ. ສະບາຍດີນ້ອງ. ໂດຍ ສະບາຍດີ. ໂດຍ.